ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກັບບ່າວຫຍັບກະພາກັນລົງຫ້ວຍ ລົງໄປນອນຫ້ວຍຄືເກົ່າ. ກະຄືເຮົາຢາກຮ່ອນຄຳເນາະ ບໍ່ແມ່ນແນວອື່ນ ແຕ່ບໍ່ຮູ້ວ່າເຮົາຊິໄດ້ຄຳຫຼືບໍ່ເນາະ. ມີແຕ່ທຸກຄົນກະໄປຕາມເບິ່ງໄປຕາມຊົມນຳເຮົາແບບຍາວໆເລີຍ. ສ່ວນຢູ່ເທິງກະມີຄົນຮ່ອນຄຳຄືກັນ ຄົນໃນໝູ່ບ້ານບ້ານເຮົາ ເຂົາລົງໄປຮ່ອນຄຳນີ້ແຕ່ລະມື້. ກໍຄືນີ້ແຫຼະ ບ່ອນທີ່ເຂົາຮ່ອນເນາະ ຫຼາຍຄົນ ເຂົາຮ່ອນຄຳກໍບໍ່ແມ່ນຂອງທຳມະດາເນາະ ຂຸດເອົາ. ປາໂທ້ ທຸກຄົນສັງເກດເບິ່ງ ຄວາມເລິກ. ເຈົ້າໃຊ້ສ່ວນຕັກອອກ. ໂອ້ ຄວາມເລິກ ອັນຕະລາຍເດ້ໂຕນີ້ນີ້ ນີ້ດິນແຕ່ເທິງ ແຮງຂຸດເລິກລົງໄປນີ້ອັນຕະລາຍ. ສ່ວນຂ້ອຍກັບບ່າວຫຍັບນີ້ບໍ່ໄດ້ຮ່ອນຢູ່ນີ້ ເພາະວ່າຢູ່ນີ້ກໍຫຼາຍຄົນຄືກັນ ເຮົາບໍ່ກ້າໄປຮ່ອນ ເພາະວ່າເຂົາຂຸດນີ້ເລິກ ແບບເຮົາຢ້ານ ເຮົາກໍເລີຍໄປຫາບ່ອນໃໝ່. ເຮົາຍັງບໍ່ທັນພໍ້ຈຸດທີ່ເຮົາຈະນອນ. ສະບາຍດີເດີ FC ຊ່ອງອາເອື້ອຍ. ຄົນລົງຫ້ວຍວັນນີ້ນີ້ຫຼາຍຂະໜາດ. ເຮົາມານອນປ່າສຳລັບຄັ້ງນີ້ນີ້ສອງຄືນ. ເອົາແຜ່ນແສງມາ ແຜ່ນແສງຂອງພີເດ ພໍໄດ້ຊາກໂທລະສັບ. ພື້ນທີ່ນີ້ກໍເໝາະສົມໄດ໋ ເຮົານອນນີ້ ແຕ່ວ່າຈາກນີ້ຂຶ້ນເທິງນີ້ມັນເປັນໜ້າຜາເນາະ ເຮົານອນກໍມີຄວາມສ່ຽງ ຢ້ານວ່າຫີນມັນກິ້ງລົງມາ. ການນອນປ່ານີ້ເຮົາຕ້ອງສັງເກດເບິ່ງ ຖ້າວ່າບ່ອນໃດແບບແຕ່ເທິງນີ້ເຫວຊັນນີ້ ເຮົາບໍ່ຕ້ອງນອນເນາະ ອັນຕະລາຍ. ແຕ່ວ່າພື້ນທີ່ຢູ່ນີ້ນີ້ສະບາຍ ເຮົາຕ້ອງຍ່າງໄປອີກ ຍ່າງໄປບ່ອນໃດແບບເຮົາເບິ່ງມັນໜ້າຈະປອດໄພ ດິນນີ້ຍັງບໍ່ເຊາະບໍ່ເຈື່ອນ ຫຼືວ່າຫີນບໍ່ກິ້ງລົງມາ ຢູ່ຫັ້ນເຮົາຈະພັກຈະນອນ. ບ່າວຫຍັບກະເຈະເຄື່ອງກະເຕັມກະເປົາຄືກັນ ເພາະວ່າເຮົາໄປສອງຄົນ. ຖ້ານ້ອງແຍ່ກັບບ່າວຍູບກະມານີ້ ໄຄແນ່. ເຮົາຈະນອນຢູ່ນີ້ແຫຼະ ສຳລັບຄືນນີ້ ແລ້ວຄືນຕໍ່ໄປນີ້ເຮົາຍ້າຍຈາກທີ່ນີ້ໄປນອນບ່ອນໃໝ່. ເຮົາປະເຄື່ອງຢູ່ນີ້ເນາະ ແຕ່ເຮົານັ່ງພັກຜ່ອນກ່ອນ ເພາະວ່າເມື່ອຍເນາະ ເຮົາຍ່າງກະໄກພໍສົມຄວນ ຫາຍເມື່ອຍຈຶ່ງອອກໄປຮອນຄ່ຳ. ເຮົາຊິອອກໄປຮອນຄ່ຳ ວ່າຕອນນີ້ກໍສວຍແລ້ວ ເຮົາມາແຕ່ບ້ານກໍດົນ. ຊິໄດ້ຢູ່ບໍ່? ບ່ອນຄົນອື່ນຮອນ ບ່ອນມີຄຳນີ້ ອາເຕື້ອຍບໍ່ເຂົ້າໄປຮອນ ແບບວ່າບໍ່ຢາກໄປຮອນເກະກະນຳເຂົາ ຮອນຄົນດຽວເນາະ ໄດ້ຫຼືບໍ່ໄດ້ກະສຸດຄວາມສາມາດ. ເມັດນ້ອຍໆ ເຫັນລະ ເຫັນລະ ເມັດນ້ອຍກໍເກັບເອົາ ເພື່ອມັນສະສົມ. ບໍ່ເກັບເມັດນ້ອຍນີ້ ບໍ່ມີດອກຊິໄດ້ເມັດໃຫຍ່. ບາງຄົນນີ້ເມັດນ້ອຍເກີນໄປນີ້ ເຂົາເຈົ້າຈະບໍ່ເກັບເອົາ ເພາະວ່າມັນຍາກເຮົາເກັບ ແຕ່ວ່າເຮົານີ້ເກັບເອົາເບິດ. ທີ່ພັກນີ້ບ່າວຫຍັບເພິ່ນສ້າງແລ້ວ ຕອນນີ້ກໍເຮົາກໍ ພັກທ່ຽງ ພັກກິນເຂົ້າ. ຂອງກິນນີ້ຍັງຮ້ອນ ເຮົາໃສ່ຖ້ວຍຢາງມັນບໍ່ດີປານໃດ. ຂອງກິນຕອນທ່ຽງວັນນີ້ກະບ່າວຫຍັບເພິ່ນຕົ້ມປາກະປ໋ອງກັບຜັກ ບໍ່ມີຫຍັງ. ຕອນນີ້ບ່າວຫຍັບເພິ່ນຈັດອາຫານກະແລ້ວ ອາຫານທ່ຽງ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ບໍ່ໄດ້ອາຫານດີທຸກຄົນເອີຍ ກິນແຕ່ປາກະປ໋ອງກັບຕົ້ມຜັກ. ແມ່ນບໍ່ໄດ້ຖືແຫກໍບໍ່ໄດ້ກິນປາ ເພາະວ່າບ່າວຢູບບໍ່ມາແລ້ວບໍ່ໄດ້ກິນປາ. ບ່າວຢູບບໍ່ມານີ້ ຍາກຊິໄດ້ກິນ. ບ່າວຢູບນີ້ຖືວ່າເປັນນາຍພານຫາປາຄ່ອນຂ້າງເກັ່ງຜູ້ໜຶ່ງໃນບ້ານເຮົາ. ຄັນເຮົາເອົາແຫມານຳ ອາດຈະໄດ້ຢູ່ປາປະມານສອງສາມໂຕ ແຕ່ວ່າມັນໜັກ. ຄັນເຮົາຕັ້ງໃຈຫວ່ານແຫກໍໄດ້ສ່ຳຂອງກິນນີ້ແຫຼະ ແຕ່ວ່າມັນໜັກ ກໍເລີຍເອົາແຕ່ມອງມາ.